ញគ្រឿងទឹកដីអញសុខៗហើយមកវាយយក វាយយកអត់បាន ឥឡូវហើយធ្វើបាបទៅខ្មែរមកអញទៀត ពួកហើយចង់បានអីគេ ប្រទេសហែងធំជាងប្រទេសអញ សេដ្ឋកិច្ចដើរជាងប្រទេសអញ ហើយពួកឯងមិនចង់បានស្អីទៀតពីប្រទេសអញ ពួកឯងលោភលន់មែន អាសូរតែប្រាសាទក្នុងទឹកដីហើយ ពួកអញទៅដណ្ដើម ពួកថាអត់ទេ តែក្នុងទឹកដីអញ ក្នុងទឹកដីអញ ហើយឯងទៅចង់បានអីទៀតពីជនជាតិអញ បើផ្ទះគាត់ដូចហ្នឹងហ្នឹង ហើយពួកខ្ញុំជាកូន ខ្ញុំបារម្ភណាស់ គាត់ថាមិនខ្វល់ទេ គាត់ធ្លាប់ធ្វើទាហានដែរ ร้องห่มร้องไห้เหลืออกเหลือใจกับการกระทำของตัวเอง รักขแมร์มากๆ นะทุกคน เอาธงชาติขแมร์นี้มาแปะไว้และเหยียบธงชาติไทย เป็นยังไงล่ะ งานนี้กรรมตามสนองนะทุกคน ร้องห่มร้องไห้ ร้านอาหารเจ๊งไม่เป็นท่า ไม่มีคนเข้าเลย ไม่มีใครเข้าเลย ใครจะเข้ากับคนที่มีความคิดอคติแบบนี้ทุกคนค่ะ เปิดร้านอาหารอยู่ดีๆ ได้ดิบได้ดี เพราะการมาทำงานในประเทศไทยนะทุกคน เรียนรู้วิชาอาชีพจากฝั่งไทย จากนายจ้างคนไทย สุดท้ายไปเนรคุณเนาะ อย่าคิดว่าอาหารและอาหารการกินของตัวเองนี่ดีเด่นทุกคนค่ะ การกระทำแบบนี้บอกได้คำเดียวเลย ไปอยู่ที่ไหนก็เจ๊งไม่เป็นท่า เวรกรรมตามทัน หนีกรรมกระทำของตัวเองไม่พ้นจากสาวเขมรนะทุกคนค่ะ ออกมาร้องห่มร้องไห้เนาะ ยอมรับชะตากรรมนะ ทุกคนต้องยอมรับชะตากรรม ถึงไม่อยากยอมรับก็ต้องยอมรับเนาะ มาทำงานในประเทศไทยเนาะ ก่อนหน้านั้นนะทุกคน ก่อนที่เขาจะไปเปิดร้านอาหารที่ญี่ปุ่นเนาะ เขาเคยมาทำงานในประเทศไทยกับคนไทยมาก่อน จนกระทั่งมีฝีมือ มีวิชาชีพในการทำอาหาร แล้วไปอยู่ที่ญี่ปุ่นก็มีแฟนเป็นคนญี่ปุ่นนะคะ แล้วทีนี้ทุกคนค่ะ อยากรักชาติโดยการย่ำยีชาติของคนอื่นเนาะนะคะ มันถูกต้องไหม ไม่ว่าแต่ธงชาติไทยนะ ธงชาติไหนๆ ก็เหมือนกันเนาะทุกคน มีสิ่งศักดิ์สิทธิ์นะทุกคน คอยปกปักรักษาเนาะ ประเทศตัวเอง ตัวเองก็รัก และประเทศคนอื่นล่ะ ควรเอามาทำแบบนี้ไหมทุกคนค่ะเนาะ เสียใจ ร้องห่มร้องไห้ โอ้โห แทบจะขาดใจเลยกับการกระทำของตัวเอง ຕອນທຳບໍ່ຄິດ ພີ່ນ້ອງຄະ ຕອນທຳນີ້ບໍ່ຄິດນະ ໂອ້ໂຫ ອວດດີອວດເກັ່ງຊະເຫຼືອເກີນເນາະ ເຍາະເຍີ້ຍ ບອກວ່າ ໂອ້ໂຫ ແບນໃຫ້ໝົດ ຢ່າລືມເດີ້ວ່າໄທກັບຍີ່ປຸ່ນເນີ້ຍ ຢ້ຳແລ້ວຢ້ຳອີກເລີຍ ໄທກັບຍີ່ປຸ່ນເນີ້ຍ ຍີ່ປຸ່ນເໝືອນພີ່ນະ ໄທເໝືອນນ້ອງ ທຸກຄົນ ຍີ່ປຸ່ນເໝືອນພີ່ຄືຍັງໄງ ຄົນໄທນະ ເຂົາໃຫ້ກຽດຄົນຍີ່ປຸ່ນ ເພາະວ່າຄົນຍີ່ປຸ່ນໃຫ້ກຽດຄົນໄທມາກ ແລ້ວເຂົາຈະພະຍາຍາມເລີຍ ຄືພີ່ໆ FC ເຄີຍຄອມເມັນ ແລ້ວກໍເຄີຍບອກນ້ອງແພວາວ່າ ການທີ່ໄທມີແບບວ່າອະໄລ ກົດລະບຽບ ຫຼືວ່າການທີ່ແບບຢາກຈະຝຶກໃຫ້ຄົນມີຄວາມເປັນລະບຽບຮຽບຮ້ອຍ ກໍຫຼັກໆເລີຍກໍຄື 50% ທຸກຄົນຄ່ະ ມາຈາກຍີ່ປຸ່ນນະ ທີ່ຢາກຈະທຳໃຫ້ດີ ເປັນປະເທດທີ່ເຂົາພັດທະນາເນາະ ມີຄວາມສະອາດສະອ້າງທຸກຄົນ ມີຄວາມທັນສະໄໝ ແລ້ວກໍມີລະບຽບວິໄນມາກ ຄືດູຕົວຢ່າງຄືປະເທດໄທ ປະເທດໄທເຂົາເປັນປະເທດທີ່ຈະເລີນແລ້ວທຸກຄົນ ພັດທະນາໄປແລ້ວ ແຕ່ເຂົາຍັງເອົາປະເທດອື່ນມາເປັນແບບຢ່າງ ປະເທດອື່ນຄືຍັງໄງ ຄືຍີ່ປຸ່ນໄງຄະ ຍີ່ປຸ່ນເນີ້ຍເຂົາມີຄວາມພັດທະນາເນາະ ເຂົາມີຄວາມພັດທະນາເລື່ອງມີຄວາມເປັນລະບຽບທຸກຄົນເນາະ ກໍຄືມີຄວາມຄິດສ້າງສັນ ພູດງ່າຍໆເລີຍ ແຕ່ໄທນະທຸກຄົນ ທັງທີ່ໄທເນີ້ຍ ມີຄວາມຄິດສ້າງສັນຢູ່ແລ້ວ ມີຄວາມຄິດພັດທະນາຢູ່ແລ້ວ ໄມ່ເຄີຍຢຸດເລື່ອງທີ່ຈະພັດທະນາຄວາມຄິດຂອງຄົນໄທເລີຍ ແມ້ກະທັ່ງຄວາມຄິດຂອງເຂົາ ແລະ ການກະທຳຂອງເຂົາທຸກຄົນ ແຕ່ສຸດທ້າຍກໍຍັງບໍ່ຢຸດ ເຫັນບໍ່ ແລະ ໄທຍັງບໍ່ເຄີຍອວດນະ ວ່າຕົວເອງດີ ຕົວເອງເດັ່ນ ມີແຕ່ເຮົາຕ້ອງພັດທະນາຕົວເອງຂຶ້ນໄປເລື້ອຍໆ ທຸກຄົນ ຄືພ້ອມຈະຮຽນຮູ້ທຸກສິ່ງທຸກຢ່າງເນາະ ອັນນີ້ຄືນິໄສຂອງຄົນໄທ ຂະໜາດວ່າເພິ່ນເປັນປະເທດທີ່ຈະເລີນແລ້ວ ທຸກຄົນຍັງບໍ່ຫຼົງຕົວເອງ ແລະ ພາສາອີ່ຫຍັງກັບຄົນກຳປູເຈຍເນາະ ຄິດວ່າຕົວເອງນີ້ຂະແມເນາະ ເພິ່ນບອກວ່າຂະແມ ທຳໄມນາງເນີ້ຍ ລັກຂະແມເນາະ ລັກຂະແມມາກໆນະທຸກຄົນ ເອົາທົງຊາດຂະແມເນີ້ຍມາເປັນຕົວຫຼັກເລີຍ ຕົວຕັ້ງຕົວຕີໃນການທຳມາຫາກິນ ແຕ່ເປັນຫຍັງການທຳມາຫາກິນຄືຕ້ອງເຈັງບໍ່ເປັນທ່າ? ກໍຍ້ອນວ່າເຈົ້ານັ້ນໄປຢ້ຽມຢາມເນາະ ປະເທດຂອງຕົນອື່ນ. ຄົນຍີ່ປຸ່ນນະ ເຂົາຮູ້ຈັກວິເຄາະທັດສະນະຄະຕິຂອງຄົນເນາະ ວ່າຮ້ານຄ້າ ແມ່ຄ້າມີນິໄສອະຄະຕິແບບນີ້ ບໍ່ມີໃຜທີ່ຢາກຈະສົ່ງເສີມນະທຸກຄົນ ບໍ່ວ່າຈະເປັນອາຫານຂະແມເນາະ ຫຼືວ່າຂະເໝນນັ້ນເອງ ແລະກະອາຫານໄທ ອາຫານຫວຽດນາມ ແມ້ແຕ່ຢູ່ຍີ່ປຸ່ນນຳຄືກັນ ເປັນຮ້ານອາຫານທີ່ມີສາມສັນຊາດທີ່ຢູ່ໃນນັ້ນເນາະ ໄທ ຫວຽດນາມ ແລະກໍຂະແມ. ຂໍຖາມແດ່ເດີ ໃນທະວີບເອເຊຍທຸກຄົນຂາ ແພວານີ້ກ້າກາລັນຕີເລີຍວ່າອາຫານໄທເນີ້ຍຂຶ້ນຊື່ໂກອິນເຕີເລີຍ ໃຜໆກໍຮູ້ຈັກ ຈີນ ຝຣັ່ງ ມັງຄ່າ ນັບຕັ້ງແຕ່ແຂກເນາະທຸກຄົນ. ເວົ້າງ່າຍໆເລີຍ ຖ້າເປັນຮ້ານຄ້າກໍປຽບທຽບຊະວ່າມີຄົບຕັ້ງສາກກະເບືອ ຢັນເຮືອລົບ ກໍຮູ້ຈັກສິນຄ້າໄທ. ສ່ວນຫວຽດນາມນີ້ ຄົນຕາດຳໆ ຄືແພວານີ້ກະໜ້າຈະເປັນອີ່ຫຍັງ ມະໝີ່ຢວນເນາະ ຢວນນະທຸກຄົນ ຖ້າຈຳບໍ່ຜິດນະ ອັນນີ້ກໍຄືບໍ່ແນ່ໃຈ ແຕ່ວ່າອາຫານໄທນີ້ ໂອ້ຍ ຮູ້ຈັກດີເນາະ. ສະເພາະຜັດໄທນີ້ກໍດັງພໍແຮງແລ້ວ ຜັດໄທມັນເປັນເສັ້ນທຸກຄົນຂາ ເປັນເສັ້ນ ແລ້ວກໍກິນງ່າຍນະ ກິນງ່າຍ ແລ້ວກໍມີຄົບຫ້າໝູ່ເລີຍ ມີອາຫານຄົບທັງຫ້າໝູ່ເລີຍໃດ໋ເນາະ. ຄິດເບິ່ງນະທຸກຄົນ ແລ້ວກໍເປັນຫຍັງ ຕົ້ມຢຳກຸ້ງນີ້ ໂອ້ຍ ແຮງແບບ ເວົ້າແລ້ວນ້ຳລາຍໄຫຼພີ່ນ້ອງຂາ. ຕຳປູປາລ້າເນາະ ຕຳໄທ ໂອ້ຍ ເວົ້າເລື່ອງສົ້ມຕຳນີ້ກໍໄດ້ຂຶ້ນຊື່ເລີຍ. ຄິດເບິ່ງວ່າຮ້ານອາຫານດັງໆ ທຸກຄົນ ຮ້ານອາຫານເດັດໆ ເນີ້ຍ ມີໃຄບ້າງທີ່ໄມ່ມີສົ້ມຕຳ? ຄິດເບິ່ງແມ້ແຕ່ໄຮໂຊນະຄະ ກິນຢູ່ນະຄະ ເນື້ອສະຕົງສະເຕັກ ແຕ່ສຸດທ້າຍຄ່ະ ໜີບໍ່ພົ້ນສົ້ມຕຳເດີຈ້າ ພີ່ນ້ອງຂາເນາະ. ສົ້ມຕຳຕົ້ມຢຳນີ້ຄື ໂອ້ຍ ກິນແລ້ວຮູ້ສຶກແບບວ່າມີແຮງສຸດຊີດເລີຍ ໂດຍສະເພາະເປັນເນາະ ຖ້າວ່າຂ້າມມາທາງຝັ່ງໄທນີ້ ໂອ້ຍ ຍິ່ງແຮງມີຫຼາຍເມນູ ອາຫານໄທ ຂອງຫວານ ຂອງຄາວ ມີຄົບຄ່ະ ມີຄົບເນາະ. ອັນນີ້ຄືບໍ່ໄດ້ໂປຣໂມດ ແຕ່ເຮົາເລົ່າຈາກຄວາມຈິງ ນັ້ນລະ. ອາຫານຂະເໝນມີອະໄລບ້າງທີ່ເປັນຈຸດເດັ່ນນະທຸກຄົນເນາະ. ນັ້ນລະ ໂອ້ຍ ສຸດທ້າຍທີ່ນີ້ໄປບໍ່ພົ້ນ ໜີບໍ່ລອດຄ່ະເນາະ. ຄົນໄທເນີ້ຍ ໄປຄິດເບິ່ງວ່າ ເພື່ອນບໍ່ໄດ້ຄິດແຄ່ວ່າທຸງຊາດໄທສັກສິດແຄ່ຢ່າງດຽວ ແຕ່ຄົນໄທຫຼາຍໆຄົນບອກວ່າ ໄມ່ວ່າຈະເປັນທຸງຊາດໄຫນ ປະເທດໄຫນກໍແລ້ວແຕ່ ສິ່ງສັກສິດທັງນັ້ນເລີຍທຸກຄົນ ມີຄວາມສັກສິດຢູ່ໃນນັ້ນ ແລ້ວບໍ່ຄວນຈະມາເຮັດແບບນັ້ນ. ເຂົາບອກວ່າການສຶກສາເປັນສິ່ງທີ່ສຳຄັນນະທຸກຄົນຄ່ະ ແຕ່ການສຶກສາກໍຍັງບໍ່ສູ້ນິໄສ ແລະ ສັນດານທີ່ມີມາຕັ້ງແຕ່ຍາວນານຂອງຄົນບາງຄົນເນາະ. ເພາະວ່າເຊື່ອເລີຍວ່າສາວຂະເໝນຄົນນີ້ເພິ່ນກໍມີການສຶກສາເນາະ ແຕ່ວ່າຕິດນິໄສມາຕັ້ງແຕ່ຍາວນານທຸກຄົນ ການທີ່ດູຖູກດູໝິ່ນ ແລະ ຄິດວ່າຕົວເອງດີຕົວເອງເດັ່ນເນາະ. ຄືຄິດເບິ່ງ ມັນຄວນເອົາປ້າຍທຸງຊາດໄທ ຫຼືວ່າປະເທດທີ່ຕົວເອງເປັນ ມີບັນຫາຢູ່ນຳ ມາເຮັດແບບນີ້ບໍ່? ບໍ່ຄວນເລີຍນະ ບໍ່ຄວນເລີຍທຸກຄົນ ບໍ່ຄວນເດັດຂາດເລີຍເນາະ. ຍິ່ງຕົວເອງທຳມາຄ້າຂາຍນະ ຍິ່ງໄມ່ຄວນເລີຍ ບໍ່ວ່າຈະເປັນປະເທດໃດກໍແລ້ວແຕ່ ທຸງຊາດໃດກໍແລ້ວແຕ່ ເຮົາຕ້ອງໃຫ້ກຽດປະເທດນັ້ນໆ. ເຊິ່ງທຳໄມຕ້ອງໃຫ້ກຽດ? ເພາະວ່າສາວຂະເໝນຄົນນີ້ນະ ສາວຂະເໝນຄົນນີ້ນະ ເພື່ອນເຄີຍມາທຳງານຢູ່ປະເທດໄທມາກ່ອນ ແລ້ວວິຊາຊີບຂອງເພື່ອນນະ ວິຊາອາຊີບຂອງເພື່ອນນະທຸກຄົນຂາ ເພື່ອນກະໄດ້ມາຈາກປະເທດໄທເນາະ ໃນການທຳອາຫານເນີ້ຍ ມາເຄີຍຢູ່ກັບນາຍຈ້າງຄົນໄທນະ. ໂອ້ໂຫ ຍິ່ງບໍ່ຄວນເລີຍ ບໍ່ຄວນເລີຍນະ. ເຮົາຄວນຈະແຍກແຍະ ຕໍ່ໃຫ້ບໍ່ພໍໃຈເນາະ ບໍ່ພໍໃຈໃນຫວ່າງທີ່ໄທກັບຂະເໝນເນາະ ລົບກັນ ຫຼືວ່າມີປະເດັນກັນ ເຮົາກໍຄວນຈະແຍກແຍະ ແຍກແຍະນະທຸກຄົນ. ອັນນີ້ຄືແຍກແຍະເລີຍ. ການເປັນມາຄືແນວໃດ ເຮົາກໍຕ້ອງແຍກແຍະເນາະ. ອັນນີ້ຄືຄົນທີ່ມີຄວາມຄິດສ້າງສັນນະທຸກຄົນ. ຕໍ່ໃຫ້ຈະບໍ່ພໍໃຈກໍຕ້ອງເກັບໄວ້ໃນໃຈ. ການທຳສິ່ງທີ່ຖືກຕ້ອງ ແລະ ມີຄວາມຮັບຜິດຊອບໃນໜ້າທີ່ຂອງເຮົານີ້ ມັນຄືສິ່ງທີ່ສຳຄັນ. ຖາມຈິງ ຖ້າຄົນທີ່ຄິດໄດ້ເນາະ ຖ້າຫາກວ່າ ບໍ່ຮູ້ວ່າສາວຂະເໝນຄົນນີ້ເພິ່ນໂງ່ຈິງ ຫຼືວ່າເພິ່ນແກ້ງໂງ່ເນາະ. ຖ້າເພິ່ນຄິດໄດ້ນະ ເພິ່ນຄວນຈະຄິດວ່າ ຮ້ານເນີ້ຍ ເຮົາເປີດມານານຂະໜາດໃດ ແລະ ວິຊາຊີບເນາະທຸກຄົນ ອາຊີບທີ່ເຮົາເຮັດທຸກມື້ນີ້ ເຮົາໄດ້ຮຽນຮູ້ມາຈາກໃສ? ອັນນີ້ຄືເປັນສິ່ງທີ່ໜ້າຄິດມາກໆເລີຍ ຄວນຈະຄິດໃຫ້ຫຼາຍໆເລີຍເນາະ ແຕ່ວ່າກັບບໍ່ມີຄວາມຄິດອີ່ຫຍັງເລີຍນະຄະ. ນີ້ແຫຼະຄືຕົ້ນປາຍສາເຫດຂອງຄວາມຫາຍະນະນະທຸກຄົນ ແລະ ຄວາມເຈັງບໍ່ເປັນທ່າຂອງການກະທຳ ແລະ ກະຄວາມຄິດທີ່ມີຄວາມຄິດທີ່ຕ່ຳນະເນາະ ມີຄວາມຄິດແບບຕ່ຳໆເນາະ. ສຸດທ້າຍກະໜີບໍ່ພົ້ນຄວາມຄິດບໍ່ດີ ການກະທຳຂອງຕົນເອງນະທຸກຄົນ. ອັນນີ້ກະຄືເວົ້າແລ້ວເວົ້າອີກເນາະ ສຸດທ້າຍນະ ຄົນທີ່ຄິດບໍ່ດີກັບປະເທດໄທກະຕ້ອງມີໄດ້ຮັບຜົນກຳຕາມໆກັນໄປທຸກຄົນ. ຄືເຮົາທີ່ອອກມາເວົ້າອອກມາເຕືອນນີ້ ຊ່ອຍຫຍັງເຂົາບໍ່ໄດ້ເລີຍ ສຸດທ້າຍນະກະຕ້ອງຍອມຮັບເນາະ. ອັນນີ້ຄືບໍ່ໄດ້ຊ້ຳເຕີມນະ ແຕ່ກະຕ້ອງເວົ້າເລື່ອງຄວາມຈິງເນາະວ່າເປັນຈັ່ງໃດລະ. ເບິດນະ ບັດນີ້ເບິດເລີຍ ໄປໃສບໍ່ໄດ້ເລີຍ ບີບນ້ຳຫົງນ້ຳຕາ ໂອ້ຍ ຮ້ອງຫົ່ມຮ້ອງໄຫ້ ເຫຼືອອົກເຫຼືອໃຈທຸກຄົນຄ່ະ ເຫຼືອອົກເຫຼືອໃຈວ່າເປັນຫຍັງ ຮັກຂະແມມາກໆເນາະທຸກຄົນ ບູຊາສັດທາໃນທຸງຊາດຂອງຂະແມ ແລ້ວເປັນຫຍັງຊີວິດຄືຕ້ອງມາຕົກຕ່ຳຍ່ຳແຍ່ຂະໜາດນີ້ ກະຍ້ອນວ່າການກະທຳຂອງຕົວເອງເນາະທຸກຄົນເນາະ ທີ່ຄິດບໍ່ດີຕໍ່ປະເທດຕົນ ຄົນອື່ນນະ ແລະ ເນລະຄຸນປະເທດທີ່ເຂົາໃຫ້ທີ່ທຳມາຫາກິນນະທຸກຄົນ ໃຫ້ຊີວິດໃໝ່ນະທຸກຄົນ ໃຫ້ວິຊາຊີບເນາະ ໃຫ້ຄວາມຮູ້ນະ ຈົນຕົວເອງເອົາໄປໃຊ້ເນາະ ແລະ ກະທຳມາຫາກິນຈົນກະທັ່ງລ່ຳລວຍຂຶ້ນ ແລ້ວສຸດທ້າຍມາຂວ້ຳໝໍ້ເຂົ້າໝໍ້ແກງເນາະ ມາເນລະຄຸນຜູ້ທີ່ໃຫ້ການຊ່ອຍເຫຼືອ ກຳກະຕາມທັນຕິບາດນີ້ເນາະ ຕໍ່ໃຫ້ຈະເສຍອົກເສຍໃຈ ບີບນ້ຳຕາເປັນສາຍເລືອດ ກະບໍ່ມີຄວາມໝາຍອີ່ຫຍັງນະທຸກຄົນເນາະ ເພາະວ່າຄົນມັນບໍ່ດີເນາະ ຈິດໃຕ້ສຳນຶກມັນບໍ່ດີທຸກຄົນນະ ແລະ ຕໍ່ໃຫ້ຈະໄປໄກສ່ຳໃດ ສຸດທ້າຍກໍຕ້ອງຕົກຕ່ຳຢູ່ແລ້ວເນາະ ຢ່າງເຊັ່ນສາວຂະເໝນຄົນນີ້ເນາະ. ໂອເຄເດີຄ່ະ ທ່ານຜູ້ຊົມ ທ່ານຜູ້ຟັງຄ່ະ ທ່ານຜູ້ຊົມ ທ່ານຜູ້ຟັງ ຮັບຊົມຮັບຟັງຄລິບນີ້ແລ້ວ ມີຄວາມຄິດເຫັນແນວໃດກໍສາມາດຄອມເມັນນະຄະ ພູດຄຸຍທັກທາຍກັນໄດ້ຄ່ະ. ຖ້າຊອບຄລິບນີ້ນະຄະ ກໍຂໍຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ເພື່ອເປັນກຳລັງແຮງໃຈໃຫ້ແພຣວານຳເດີຈ້າ. ຂໍຂອບຄຸນທີ່ເຂົ້າມາຮັບຊົມຮັບຟັງຈ້າ ບໍ່ວ່າຈະເປັນ FC ທາງຝັ່ງໄທ ຫຼືວ່າທາງຕ່າງປະເທດ ແລ້ວກະ FC ທາງຝັ່ງລາວ FC ທາງຕ່າງປະເທດນຳເດີຈ້າ. ສະບາຍດີ ສະຫວັດດີຄ່ະ.